ເຮົາຄັ້ນມາດົນເຕີບແລ້ວພີ່ນ້ອງເອີຍ ນີ້ເປັນແລ້ວ ໄດ້ແລ້ວ ເນື້ອປາມັນຈະນິ້ມລົງ ເຮົາຄັ້ນໃຫ້ເນື້ອປາມັນນິ້ມ ໃຫ້ພວກເຄື່ອງນີ້ມັນຊຶມເຂົ້າໄປໃນໂຕປາ ນີ້. ສະບາຍດີພີ່ນ້ອງ ຢູ່ກັບຊ່ອງຂີ້ເດັບກັບສາວລາວ ປາສົ້ມ ປາ ເອົາມາເຮັດປາສົ້ມ ປາສົ້ມວ່າຊັ້ນ ປາຕີນມອງປະມານໄຊ 3 ເຊັນເນາະ ອັນນີ້ເອົາມາເຮັດອັນປາສົ້ມ ປະມານນີ້ ຫຼາຍເຕີບເດ້ນີ້ ເຮັດປາສົ້ມໄວ້ກິນ. ວິທີການກໍຄື ອັນດັບແລກເນາະ ສາວພຽວເອົາໄປຄຸກເກືອ ແລ້ວກໍແຊ່ຕູ້ເຢັນໄວ້ຂ້າມຄືນ ແລ້ວກໍມາລ້າງ ລ້າງດີໆ ແລ້ວກໍມາແຊ່ນ້ຳເຂົ້າໝ່າ ນ້ຳຊາວເຂົ້າທີ່ເຮົາກຳລັງຊິໝ່າເຂົ້າ ແລ້ວເຮົາຊາວເອົານ້ຳມາແຊ່ ເພື່ອໃຫ້ເນື້ອປາມັນແໜ້ນ ແລ້ວກໍບໍ່ຄາວນະ ລົດກິ່ນຄາວ ແລ້ວກໍແຊ່ເກືອ ແລ້ວກໍໃຫ້ເນື້ອປາແໜ້ນ ແຕ່ສາວພຽວລັດຂັ້ນຕອນມາເນາະ ເພື່ອບໍ່ໃຫ້ເສຍເວລາ. ແລ້ວກໍເຂົ້າໜຽວໜຶ້ງ ເຂົ້າໜຽວໜຶ້ງເດີ ອັນນີ້ເຮົາກໍມາລ້າງເອົາຢາງອອກ ແລ້ວກໍມາຜຶ່ງ ອັນນີ້ກໍຕ້ອງຜຶ່ງໃຫ້ໝາດນະ ປາກໍຕ້ອງຜຶ່ງໃຫ້ໝາດ ບໍ່ໃຫ້ມີນ້ຳ. ມາ ເຮົາກໍມາແກະກະທຽມໄດ້ບັດນີ້ນະ ແກະກະທຽມ ເພື່ອເຮັດປາສົ້ມ ໃສ່ກະທຽມຫຼາຍເທົ່າໃດແຮ່ງດີ ຈະໄດ້ຫອມ. ພີ່ນ້ອງກໍຕຳກະທຽມເນາະ. ພີ່ນ້ອງເຫັນອັນຂ່າວອັນນັ້ນຢູ່ບໍ່ເນາະ? ຫຼາຍໆຄົນກໍຊິເຫັນຢູ່ຕິເນາະ ຂ່າວອັນໝາກເຫັບໃຫຍ່ຕົກຢູ່ວຽງຈັນນະ. ໃຄແຕ່ບໍ່ມາຮອດອັນບ້ານຂ້ອຍ ມາຮອດບ້ານຂ້ອຍຈັກຂ້ອຍຊິໄປຢູ່ໃສພີ່ນ້ອງເອີຍ. ໝາກເຫັບຫຍັງໜ່ວຍເທົ່າກຳປັ້ນ ຂ້ອຍຫາກໍເຄີຍເຫັນເນາະ ແຕ່ວ່າກໍບໍ່ເຄີຍເຫັນກັບຕາ ກໍຫາກໍເຄີຍເຫັນວ່າເກີດຢູ່ປະເທດເຈົ້າຂອງແມ່ນບໍ່? ເກີນໄປພີ່ນ້ອງເອີຍ ຕາຍ ເປັນຕາອີ່ຕົນເຂົາເນາະ. ເຮືອນອັນ ສ່ວນຫຼາຍຄົນລາວເຂົາເຈົ້າຈະມຸງກະເບື້ອງນະພີ່ນ້ອງ ກະເບື້ອງນີ້ຈະບໍ່ແຂງແຮງເທົ່າອາລູຊິງ ຫຼື ສັງກະສີແມ່ນບໍ່? ຖ້າວ່າເຮືອນມຸງສັງກະສີ ຫຼືວ່າອາລູຊິງນະ ກໍບໍ່ປານໃດ ມັນກໍມີແບບວ່າໂປດ ຫຼືວ່າບຸ້ມຢູ່ ແຕ່ກໍບໍ່ແຮງເທົ່າກະເບື້ອງ ກະເບື້ອງນີ້ ປານຄົນມາຮື້ເອົາຫຼັງຄາໄປເລີຍ ມັນຕົກໃສ່ ມັນໝຸ່ນແບບລະອຽດເລີຍນະ ກະເບື້ອງນະພີ່ນ້ອງ ເຮືອນສາວພຽວກະເບື້ອງ. ໃຄແຕ່ ໂອ້ຍ ສາທຸເທວະດາເອີຍ ໃຄແຕ່ບໍ່ມາຮອດ ຈັກຊິໄປຢູ່ໃສ ກໍຍັງວ່າ ແຕ່ວ່າເຫັນນຳເພິ່ນກໍ ໂອ້ຍ ສາວພຽວກໍບໍ່ແນ່ໃຈເນາະ ກໍເຫັນແຕ່ອັນມື້ຄືນແຫຼະ ເຫັນແຕ່ມື້ວານນະ ອັນບໍ່ແນ່ໃຈວ່າມັນຈັກກີ່ຫຼັງຄາເຮືອນນະ ທີ່ຖືກຜົນກະທົບນະ ມັນຫຼາຍຮ້ອຍຢູ່ແລ້ວ ສາວພຽວວ່າ ເພາະວ່າເຫັນເຂົາເຈົ້າຖ່າຍໃນໂດຣນນະ ເຂົາເອົາໂດຣນຖ່າຍສູງໆນະ ແນມໄປຫຼັງຄານະ ເຫຼືອແຕ່ໂຄງໂປດເບິດ ລົດລາແບບກະຈົກເນາະ ໝຸ່ນເບິດ ບໍ່ມີແບບຊິ້ນດີເລີຍນະ ໝາກເຫັບອີ່ຫຍັງໜ່ວຍເທົ່າກຳປັ້ນ. ສາວພຽວເຫັນແຕ່ຢູ່ໃນຂ່າວແລ້ວວ່າ ທາງອັນປະເທດນອກເຂົາເຈົ້າຫັ້ນນະ ທີ່ເຄີຍອັນຜົນກະທົບແບບສ່ຳກຳປັ້ນນີ້ນະ ມາເຫັນຢູ່ປະເທດເຈົ້າຂອງບັດນີ້ ປ້າ ອີ່ພໍ່ອີ່ແມ່ ຄືເປັນຈັ່ງຊັ້ນ ໂອ້ຍ ເປັນຕາຢ້ານເອົາແທ້ວ່າ. ນີ້ແຫຼະພີ່ນ້ອງ ໄພທຳມະຊາດ ສິ່ງທີ່ເຮົາແບບບໍ່ຄາດຄິດເນາະ ມັນເກີດຂຶ້ນໄດ້ເບິດແມ່ນບໍ່? ສິ່ງໃດກໍໄດ້. ໂອ້ຍ ສາວພຽວແບບ ອີ່ຕົນຊາດເຂົາ ໃຫຍ່ອັນນັ້ນນັ້ນ ລາວຂັບລົດດີ ລາວກໍໄດ້ຈອດ ເພາະວ່າ ຖ້າວ່າເຮົາຂັບໄປຕໍ່ ມັນແຮ່ງອັນເຈີ ອັນຄວາມແຮງປະທະກັນແມ່ນບໍ່? ມັນແຮ່ງຊິໝຸ່ນໄປອີກແມ່ນບໍ່? ເພາະວ່າໝາກເຫັບມັນໜ່ວຍເທົ່າກຳປັ້ນພີ້ ຕົກລົງມານະ ເປັນຊົ່ວໂມງກໍບໍ່ລະລາຍເດ້ພີ່ນ້ອງ ມັນໜ່ວຍໃຫຍ່ແຮງ ແບບກອງເຈັງເພັງ ຂ້ອຍວ່າແມ່ນອັນຫິມະເມືອງນອກ. ແຕ່ລະຄົນເຂົາໄຫ້ວ່າຊັ້ນ ຍາຍອັນໜຶ່ງລາວໄປໄຮ່ໄປສວນແມ່ນບໍ່? ລາວຫຼົບບໍ່ທັນ ເບິ່ງແຂນລາວນີ້ ອັນຊ້ຳເບິດ ແລ້ວກໍແບບປູດຂຶ້ນມາ ໂອ້ຍ ມັນໜ່ວຍໃຫຍ່ເນາະພີ່ນ້ອງ ຄິດເບິ່ງວ່າມັນຕົກລົງມາຈາກອັນເທິງຟ້າ ມັນຄວາມແຮງມັນລົງມາ ວິວ ລົງມາແມ່ນບໍ່? ຖືກຫົວລາວກໍແຕກ ແລ້ວກໍຖືກແຂນລາວນີ້ ຈົນແບບຊ້ຳເບິດ ອັນເຂົາເຈົ້າຖ່າຍ ພີ່ນ້ອງເອີຍ ບໍ່ແມ່ນຜົວຕີເດີວ່າຊັ້ນ ໝາກເຫັບຕົກໃສ່ລາວ ລາວໄປໄຮ່ ແລ້ວກໍລາວຫຼົບບໍ່ທັນວ່າຊັ້ນ. ໂອ້ຍ ສາວພຽວວ່າເປັນຕາບຸນ ອັນບໍ່ມາຮອດທາງພີ້ ຢູ່ທາງວຽງຈັນພຸ້ນນະພີ່ນ້ອງເອີຍ. ກໍຊິຂ່າວກໍຊິແບບແຜ່ ມັນອອກຂ່າວຊ່ອງໄທພ້ອມເນາະ ໄທກໍເອົາໄປລົງຂ່າວ ແບບວ່າຄົນກໍແຊຫຼາຍ ປາດ ແບບວ່າເປັນຕາຢ້ານເອົາແທ້ວ່າພີ່ນ້ອງເອີຍ. ອີ່ຕົນຊາດເຂົາກໍໄດ້ສຸດທາງແລ້ວ ຄົນນະບໍ່ມີຮອດໝ່ອງຢູ່ແລ້ວ ມັນຊິຫາເງິນມາມຸງຫຼັງຄາເຮືອນ ມາສ້ອມແຊມເຮືອນ ກໍບາງຄົນບໍ່ມີກໍບໍ່ມີເນາະພີ່ນ້ອງ ບາງຄົນມີກໍ ໂອ້ຍ ມັນກໍໝົດຫຼາຍເນາະ ເພາະວ່າເຮັດ ບາງຄົນນະເຮືອນດີໆໃໝ່ໆ ກໍກຳລັງຊິຂຶ້ນເຮືອນ ອັນນັ້ນທີ່ຖ່າຍລົງ ເຮືອນໃໝ່ໆ ແບບເຮັດແລ້ວລຽບຮ້ອຍ ກຳລັງຊິຂຶ້ນເຮືອນໃໝ່ວ່າຊັ້ນ ພາຍຸມາໝຸ່ນເລີຍ ໄດ້ເຮັດໃໝ່ ບໍ່ໄດ້ຂຶ້ນຊ້ຳເຮືອນໃໝ່ນະ ຕາຍ. ແຕ່ອີ່ຕົນຊາດເຂົາ ແນວໃດກໍເປັນກຳລັງໃຈໃຫ້ກັນເນາະ ສູ້ໆຕໍ່ໄປ. ແບບນີ້ລະໄພທຳມະຊາດ ເຮົາກໍແບບເຮັດຫຍັງບໍ່ໄດ້ ຊິໄປໂທດໃຜກໍບໍ່ໄດ້ເນາະ ມັນເປັນຄືກັນຫຼາຍຄົນເລີຍ ມັນເກີດຂຶ້ນເອງເລີຍຫັ້ນນະ. ກໍຈະວ່າ ປາດ ຄຶດມື້ນຳເຂົາມື້ວານນີ້ ປາດ. ມາພີ່ນ້ອງ ບັດນີ້ເຮົາກໍຈະມາຄັ້ນປາສົ້ມເຮົາບັດນີ້. ເອົາປາລົງໄປບັດນີ້ ເຮົາກໍຊິມາຕຽມຄັ້ນ ເຮັດປາສົ້ມປາແຊວໄວ້ກິນ ໄດ້ມາກະ ບາງຄົນວ່າ ອ້າຍ ເອົາໄປຫຼາຍກິນເບິດຢູ່ບໍ່? ມັນເຮົາກະບໍ່ເບິດດອກພີ່ນ້ອງ ຖ້າເຮົາເອົາມາກິນສົດເນາະ ເຮົາກະເອົາມາຖະໜອມອາຫານໄວ້ ເຮັດແຫ້ງໄວ້ກະໄດ້ ເຮັດປາສົ້ມໄວ້ກະໄດ້ ເຮັດປາແດກໄວ້ກະໄດ້ ມັນບໍ່ໄດ້ອຶດເດ້ ແນວຖະໜອມອາຫານແມ່ນບໍ່? ເອົາມາຫຼາຍກະບໍ່ແມ່ນວ່າເຮົາຊິເອົາມາແບບວ່າເຮັດກິນແຕ່ເມນູກັບເຂົ້າຢ່າງດຽວ ເຮົາກະຈະເອົາມາເຮັດແບບເມນູກັບເຂົ້າ ອັນນີ້ກະກັບເຂົ້າ ມາເຮັດແບບຫຼາກຫຼາຍເມນູຫັ້ນນາ ເຮັດປາສົ້ມປາແຫ້ງ ວິທີຖະໜອມອາຫານແບບນີ້ແຫຼະ. ໃສ່ຖົງມື ນ້ຳມັນ ໃສ່ກະທຽມ ເລີ່ມຈະເຈັບຄໍລະ ຄັນວ່າຝົນຕົກມາແລ້ວກະໄດ້ ກະທຽມ ແລ້ວກະເຂົ້າໜຽວໜຶ້ງ ນີ້ເຂົ້າໜຽວໜຶ້ງເດີພີ່ນ້ອງ ນີ້ເດີ. ມີຄົນຖາມວ່າ ເຂົ້າໜຶ້ງຫຼືເຂົ້າອັນສານຫັ້ນນະ ເຂົ້າໜຶ້ງຕ້ອງເປັນເຂົ້າໜຶ້ງ ເຂົ້າສຸກເທົ່ານັ້ນເນາະ ເຂົ້າຈ້າວຫຼືເຂົ້າໜຽວກະໄດ້ ເຮົາເອົາມາອັນ ລ້າງເອົາຢາງອອກ ແລ້ວກະໃສ່ ແລ້ວກະແປ້ງນົວ ຄວາມແຊບຄວາມນົວຢູ່ນີ້ແຫຼະ ເກືອ ເກືອນີ້ໃສ່ພໍເໝາະ ໃສ່ຫຼາຍມັນເຄັມ. ເຮົາກະຈະມາຄັ້ນເນາະ ບີບໂຕປາໃຫ້ມັນແບບຊຶມ ພວກເຄື່ອງທີ່ເຮົາໃສ່ມັນຊຶມເຂົ້າໄປ. ເຫັນອັນເຮັດສົ້ມປາ ຢາກກິນສົ້ມເຫັດເດ້. ດຽວຊື້ເຫັດນາງຟ້ານາງລົມ ເຫັດຫຍັງກະເຮັດໄດ້ເດີພີ່ນ້ອງເດີ. ເຫັດບົດເຫັດຂາວ ເຫັດຫຍັງກະເຮັດໄດ້ເບິດ ເຫັດປວກ ເຫັດຟາງ ເຫັດລະໂງກ ເຫັດຫຍັງເຮັດໄດ້ເບິດ ສົ້ມເຫັດນີ້ນະ. ສາວພຽວບໍ່ໄດ້ເຮັດດົນແລ້ວ ສົ້ມເຫັດ ດຽວສາວພຽວຫາຊື້ມາເຮັດໃຫ້ພີ່ນ້ອງເບິ່ງເນາະ ເພາະວ່າບາງຄົນກະບໍ່ເຄີຍຮູ້ຈັກວ່າເຫັດອັນນີ້ເຮັດໄດ້ບໍ່ ເຮັດໄດ້ເບິດເດີ. ສົ້ມເຫັດນີ້ແຊບພ້ອມພີ່ນ້ອງ ເປັນອາຫານເຈແບບຢ່າງດີເລີຍລະ ແຊບ. ສົ້ມເຫັດນີ້ມັນຈະມີຄວາມນົວໃນໂຕເນາະ ເຫັດນີ້ມັນຈະມີຄວາມຫວານນະ ແຊບ. ວ່າແລ້ວກະບໍ່ໄດ້ເຮັດດົນ ເຫັນສົ້ມປານີ້ກະບໍ່ໄດ້ເຮັດສົ້ມເຫັດດົນແຫຼະ ເຫັດນາງລົມນາງຟ້າ ເຫັດຟາງ ເຫັດຫຍັງໄດ້ເບິດ. ອັນທົ່ວພື້ນສົ້ມນີ້ສາວພຽວກະເຮັດເປັນຫຼາກຫຼາຍຢູ່. ອັນເພາະວ່າແຕ່ກ່ອນກະເຮັດແຕ່ສົ້ມເນາະ ຄົນຖ້າຕິດຕາມສາວພຽວມາດົນກະ ໂອ້ ຫຼາກຫຼາຍສົ້ມຢູ່ໃດ໋ ສາວພຽວເຮັດນະ. ເປັນຄົນທີ່ມັກຖະໜອມອາຫານ ນິໄສຄືຜູ້ເຖົ້າ ແຕ່ວ່າຜູ້ເຖົ້າບາງຄົນກະບໍ່ໄດ້ວ່າເຮັດເປັນຄືສາວພຽວ ກະມີຫຼາຍຄົນໃດ໋ ກະຫຼາຍຄົນເຂົາກະເຮັດບໍ່ເປັນ. ກະບໍ່ແມ່ນວ່າຜູ້ເຖົ້າລະຊິເຮັດເປັນເບິດທຸກຄົນ ກະມີ ກະບໍ່ແມ່ນວ່າຜູ້ສາວລະຊິເຮັດສົ້ມບໍ່ເປັນ ກະມີເນາະ ມັນກະແລ້ວແຕ່ບຸກຄົນເນາະ. ບາງຄົນກະວ່າສາວພຽວວ່າເຮັດອັນນັ້ນອັນນີ້ເປັນຄືຜູ້ເຖົ້າເນາະເຈົ້າ. ບາງທີຜູ້ເຖົ້າມັນກະບໍ່ໄດ້ເຮັດເປັນສະເໝີໄປ ແລະຜູ້ສາວກະບໍ່ໄດ້ໝາຍຄວາມວ່າເຂົາຊິເຮັດບໍ່ເປັນນະເນາະ. ເຮົາຄັ້ນມາດົນເຕີບແລ້ວພີ່ນ້ອງເອີຍ ນີ້ເປັນແລ້ວ ໄດ້ລະ ເນື້ອປາມັນຈະນິ້ມລົງ. ເຮົາຄັ້ນໃຫ້ເນື້ອປາມັນນິ້ມ ໃຫ້ພວກເຄື່ອງນີ້ມັນຊຶມເຂົ້າໄປໃນໂຕປາ ນີ້ ກະໄດ້ປະມານນີ້. ເຮົາກໍຊິໃສ່ກະປຸກໄວ້ ໃສ່ກະປຸກໄວ້ປິດ ເອົາຖົງຫໍ່ດີໆ ເພື່ອບໍ່ໃຫ້ລົມມັນເຂົ້າເນາະ. ສາວພຽວຊິໃສ່ຖົງກ່ອນເນາະ ອັນດັບແລກໃສ່ຖົງກ່ອນຄ່ອຍໃສ່ກະປຸກ ເພາະວ່າພວກສົ້ມພວກນີ້ກໍຄືສົ້ມປາສົ້ມເນື້ອນີ້ ບໍ່ໃຫ້ລົມເຂົ້າ ຖ້າລົມເຂົ້າມັນຈະມີກິ່ນເນົ່າພີ່ນ້ອງ. ປິດຫຼາຍໆຊັ້ນເພື່ອບໍ່ໃຫ້ລົມເຂົ້າ. ຖ້າເປັນສົ້ມຜັກນີ້ກໍຍັງວ່າທຳມະດາ ກໍເຂົ້າໄດ້ຢູ່ທຳມະດາໂຕນະ. ຖ້າເປັນສົ້ມເນື້ອສົ້ມປານີ້ຈະຫ້າມເລີຍ ບໍ່ໃຫ້ອາກາດເຂົ້າເນາະ. ຖ້າອາກາດເຂົ້ານີ້ມັນຈະມີກິ່ນເດ້. ສົ້ມຢູ່ ແຕ່ວ່າສົ້ມແບບມີກິ່ນຕຸໆ ຈັກໜ້ອຍ ມັນຈະເປັນອັນນັ້ນ. ໄດ້ລະ ເຮົາກໍຊິມາຫາຖົງໃສ່ກ່ອນ. ມາບັດນີ້ ໃສ່ຖົງເນາະ ໃສ່ຖົງເພື່ອບໍ່ໃຫ້ອາກາດເຂົ້າ ກໍຈັ່ງຊິໃສ່ກະປຸກ. ນີ້ລະ ເອົາໄວ້ທອດກິນກັບເຂົ້າຄືຊິແຊບແທ້ ທອດຫອມໆນີ້ເນາະ. ກະທຽມ ເຂົ້າລົງໄປ. ໄລ່ລົມອອກ. ອາກາດຮ້ອນນີ້ກະປະມານ 3 ມື້ 4 ມື້ກະເປັນລະພີ່ນ້ອງ. ກະໄວ້ໃນອຸນຫະພູມປົກກະຕິ ຫ້າມຕາກແດດເນາະ ໄວ້ໃນຮົ່ມທຳມະດານະ ເປັນລະຈັ່ງໃສ່ຕູ້ເຢັນ. ນີ້ ບັກຫຼາຍໜຶ່ງເດີນີ້. ເຮັດແລ້ວກໍແບ່ງພີ່ແບ່ງນ້ອງຄືເກົ່າ ເພາະສະເພາະເຮົາກໍກິນບໍ່ໝົດດອກພີ່ນ້ອງເອີຍ. ເວີ ເຂົ້າໄດ້ຢູ່ບໍ່? ອຶບ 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 ແລ້ວລະພີ່ນ້ອງ ຖ້າອັບເດດຢ່າງດຽວຕົວະ. ນີ້ ຮຽບຮ້ອຍແລ້ວ. ດຽວເຮົາກໍຈັກຊິມາອັບເດດເນາະພີ່ນ້ອງເນາະ. ຖ້າແບບມື້ເປັນພຸ້ນລະ ປະມານນັບໄປ 3 ມື້ ຫຼື 4 ມື້ ແລ້ວອາກາດຮ້ອນບາງທີກໍ 3 ມື້ກໍໄດ້ລະ. ຖ້າມັນ ຢ້ານມັນສົ້ມເກີນໄປ ສາວພຽວບໍ່ຄ່ອຍມັກສົ້ມເກີນເນາະ. ຖ້າໃຜມັກສົ້ມເກີນກໍໄວ້ໄດ້ດົນໄດ້ເນາະ ບໍ່ເປັນຫຍັງເນາະ ແລ້ວແຕ່ຄວາມມັກຂອງຄົນ. ຮຽບຮ້ອຍ ເມນູຖະໜອມອາຫານເຮົາຫາມາໄດ້ ກະເຮັດໄດ້ຫຼາກຫຼາຍເມນູ ເອົາມາເຮັດແຫ້ງໄວ້ກະໄດ້ ເຮັດສົ້ມກະໄດ້ ເຮັດປາແດກກະໄດ້ ເບິດເນາະ ຖ້າເຮົາຂະຫຍັນເຮັດເນາະ. ສາວພຽວແບບເປັນຄົນທີ່ພໍເຮັດໄດ້ຢູ່ ພວກນີ້ກະເລີຍຫາມາໄດ້ຫຼາຍກະບໍ່ໄດ້ຍາກເນາະ ເຮົາກະເຮັດແບບນີ້ໄວ້ກິນ. ເອົາ ບາດນີ້ ເອົາ ຮຽບຮ້ອຍພີ່ນ້ອງ ດຽວເຮົາໄປວາງໄວ້ໝ່ອງຮົ່ມເນາະ. ດຽວຖ້າຄລິບອັບເດດ ດຽວສາວພຽວມາອັບເດດເບິ່ງ ຖ້າເປັນກ່ອນ. ຫັ້ນແຫຼະ ຫາມາໄດ້ກໍເອົາມາເຮັດແບບນີ້ໄວ້ ເພາະວ່າມີຄົນບອກສາວພຽວແຕ່ດົນ ສາວພຽວເຮັດປາສົ້ມບໍ່ ສາວພຽວກໍເຮັດໄປຊ່ວງພຸ້ນນະ ມັນກໍດົນແລ້ວເນາະ. ດຽວເຮົາກໍໄດ້ມາຫຼາຍໆ ກໍເອົາມາເຮັດໃໝ່. ຫັ້ນແຫຼະ ສຳລັບຄລິບນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.